ຈົ່ງຊອກກຸ້ມໃຈຜົນຂອງສົມຜົນ. ຂໍ້ທີ 11.9 ລົບຮາກຂັ້ນສອງຂອງ x ກຳລັງສອງບວກ 20x ເທົ່າກັບ x ບວກ 3. ເຮົາສັງເກດໃຈຄວາມຂອງບົດຮຽນ ເຫັນວ່າເຮົາປັບຟາກເບື້ອງຊ້າຍເປັນຮູບຮ່າງເລັ່ງຮາກກ່ອນ. ດັ່ງນັ້ນ ເຮົາຄູນລົບເຂົ້າທັງສອງຟາກ ຄື ລົບຄູນລົບເປັນບວກ ຈຶ່ງໄດ້ຮາກຂັ້ນສອງຂອງ x ກຳລັງສອງບວກ 20x ລົບຄູນ x ບວກ 3 ເຮົາຂຽນໄວ້ຄືເກົ່າ. ເຮົາເຫັນວ່າກົງກັບໃຈຄວາມຂອງບົດຮຽນ ໃນກໍລະນີຮາກຂັ້ນສອງຂອງ a ເທົ່າກັບ b ເມື່ອ b ຕ້ອງຫຼາຍກວ່າ ຫຼື ເທົ່າກັບ 0 ຈຶ່ງໄດ້ a ເທົ່າກັບ b ກຳລັງສອງ. ເຮົາຈຶ່ງຜັນປ່ຽນເປັນ x ກຳລັງສອງບວກ 20x ເທົ່າກັບລົບ x ບວກ 3 ກຳລັງສອງ. ເຮົາເຫັນວ່າລົບເມື່ອຂຶ້ນກຳລັງສອງຈະເປັນຄ່າບວກ ເພາະວ່າລົບຄູນລົບເປັນບວກ. ເຮົາຈຶ່ງຂຽນເປັນ x ບວກ 3 ກຳລັງສອງເລີຍ. x ບວກ 3 ກຳລັງສອງ ເຮົາຜັນປ່ຽນເປັນ x ກຳລັງສອງບວກ 2 ຄູນ x ຄູນ 3 ບວກ 3 ກຳລັງສອງ ໂດຍອີງຕາມສະເໝີຜົນຄວາມຈື່ນີ້. ບວກ 2 ຄູນ x ຄູນ 3 ເທົ່າບວກ 6x 3 ກຳລັງສອງເທົ່າ 9. ຕໍ່ມາເຮົາຊັບຊ້ອນໂຕທີ່ມີ x ກັບບໍ່ມີ x ມາຢູ່ນຳດຽວ ຄື ບວກ 20x ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 20x x ກຳລັງສອງ ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ x ກຳລັງສອງ ບວກ 6x ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 6x x ກຳລັງສອງລົບ x ກຳລັງສອງເທົ່າ 0 9 ລົບ 20x ເທົ່າລົບ 12. ຕໍ່ມາເຮົາຕ້ອງການ x ເຮົາຈຶ່ງຫານລົບ 6 ເຂົ້າທັງສອງຟາກ ຄື ລົບ 6x ຫານລົບ 6 ເທົ່າ x ລົບ 12 ຫານລົບ 6 ເທົ່າ 2. ເຫັນວ່າໄດ້ຄ່າ x ແລ້ວ ເຮົານຳມາກວດຄືນໂດຍການແທນໃສ່ຫົວຂໍ້ຄື x ເທົ່າ 2 ເຮົາແທນໃສ່ຈຶ່ງໄດ້ລົບຮາກຂັ້ນສອງຂອງ 2 ກຳລັງສອງບວກ 20x ເທົ່າກັບ 2 ບວກ 3 2 ກຳລັງສອງເທົ່າ 4 4 ບວກ 20x ເທົ່າ 25 2 ບວກ 3 ເທົ່າ 5 25 ເທົ່າ 5 ຄູນ 5 ຫຼື ເທົ່າກັບ 5 ກຳລັງສອງ. ຮາກຂັ້ນສອງຂອງ 5 ກຳລັງສອງ ເຮົາຖອນຮາກໄດ້ 5 5 ຄູນລົບເທົ່າລົບ 5. ເຫັນວ່າລົບ 5 ຕ່າງ 5 ບໍ່ຖືກຕ້ອງ ຈຶ່ງເຮັດໃຫ້ 2 ບໍ່ແມ່ນໃຈຜົນ. ດັ່ງນັ້ນ ກຸ່ມໃຈຜົນແມ່ນບໍ່ມີໃຈຜົນ ຫຼື ເທົ່າກັບກຸ່ມເປົ່າ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.